ວິທີຈົດອອກຄ່າເດ້ເນາະ. ດຽວນີ້ເຮົາຈົດອອກຄ່າຢູ່ເບີ 6. ວິທີຈົດອອກຄ່າ ກ່ອນຈະຈົດອອກຄ່າ ເຮົາຊິຢ່ອນແມັດນີ້ລົງ ເຮົາຂຶ້ນ ຄ່ອຍຂຶ້ນມາອີກ ເຮົາຊິຢ່ອນແມັດລົງຈົນ 25 ແມັດພຸ້ນແຫຼະ ແລ້ວເຮົາຄ່ອຍດຶງຂຶ້ນ ດຶງຂຶ້ນ ເມື່ອໄດ້ຍິນສຽງດັງ ມັນຈະມີດັງສອງເທື່ອເນາະ. 36 365 ບຶດໜຶ່ງ ບຶດໜຶ່ງ ເບິ່ງ ຂໍອັນນັ້ນກ່ອນ ບັນທຶກໂລດ. 365 ຄືປັດຈຸບັນເຮົາດຶງຂຶ້ນມາເປັນເທື່ອທີສາມແລ້ວເນາະ ຫຼັງຈາກເຮົາບັນທຶກນີ້ ປະເບິ່ງລົງ ປະເລີຍກໍໄດ້ ຈົດແລ້ວແຕ່ວ່າໄດ້ຄ່າເດ້. ເຮົາປ້ອນລົງເນາະ ເຮົາປ້ອນລົງປັບ ບໍ່ປ້ອນເດ້ ປ້ອນລົງແລ້ວ ເບິ່ງ ເຮົາປ້ອນລົງ ມັນຊິໄດ້ຍິນສຽງດັງສອງເທື່ອເນາະ ຕີດ ຕີດອີກສອງເທື່ອ ເຮົາປ້ອນລົງແລ້ວດຶງຂຶ້ນຄືນບາດນີ້ ດຶງຂຶ້ນຄືນ ເອົາເທື່ອທຳອິດ ເອົາເທື່ອທຳອິດແມ່ນບໍ່? ເທື່ອທຳອິດ ດຶງຂຶ້ນມັນມິດ ດຶງຂຶ້ນມິດ ມິດແລ້ວເຮົາຄ່ອຍບາດນີ້ ບໍ່ແມ່ນ ຮະ? ບໍ່ແມ່ນ ດຶງ ດຶງອັນມິດແລ້ວເຮົາຄ່ອຍປ້ອນລົງອີກຕິ ຄວາມໝາຍໃຫ້ມັນດັງອີກ. ບໍ່ ບໍ່ຖືກ ເຈົ້າເຮັດຈັກເທື່ອແລ້ວເບິ່ງຫັ້ນ ເບິ່ງ ເອົາ ຂ້ອຍຊິລອງເຮັດເບິ່ງ ດຶງຂຶ້ນໜຶ່ງເທື່ອ ລົງຂຶ້ນອີກ ສອງເທື່ອ ສຸດທ້າຍ ເອົາລົງຈ້ຳເລີຍບາດນີ້ ເອົາລົງຈ້ຳເລີຍບໍ່ບາດນີ້ ບໍ່ ມັນດັງບໍ່ ໜຶ່ງເທື່ອ ໃຫ້ມິດກ່ອນ ສອງເທື່ອມິດ ເອົາຂຶ້ນບາດນີ້ ເອົາຂຶ້ນ ອໍ ຄ່ອຍເອົາຂຶ້ນບາດນີ້ ຄ່ອຍເອົາຂຶ້ນ ຄ່ອຍເອົາຂຶ້ນ ເອົາ ຈຶ່ງເອົາເນາະ ນີ້ແມ່ນ ເອົາຄ່າເນາະ ເອົາ ຊິບັນຍາຍໃໝ່ ດຶງຂຶ້ນ ໜຶ່ງ ສອງ ແລ້ວລົງໃໝ່ ລົງໃໝ່ ແລ້ວລົງໃໝ່ ເທື່ອທີໜຶ່ງບໍ່ເອົາ ເທື່ອທີສອງ ເທື່ອທີສອງຈຶ່ງເອົາ ເອົາ ໃຫ້ມິດແລ້ວຄ່ອຍດຶງຂຶ້ນ ເອົາຕອນມັນດັງ ເອົາຕອນມັນດັງ ສະແດງວ່າເອົາໂຕທີ່ຢູ່ເທິງ ຢູ່ເທິງ ເອົາສຽງທີ່ຢູ່ເທິງ ແຕ່ວ່າແນ່ນອນທີ່ສຸດ ບັນທຶກຄ່າເທື່ອທີສາມແມ່ນເທົ່າໃດ? ສາມເທົ່າໃດ? 36 ເທື່ອທີສາມ 365 ເລກເສດມັນແມ່ນ 365 30 65 ເຊັນເນາະ 65 ແມັດ ມັນແມ່ນ 20 ແມັດຕິ 20 ແມັດ 20 ແມັດ 20 ບໍ່? ບໍ່ແມ່ນເດ້ 20 20 ແມັດ 20 ແມັດນີ້ເດ້ 20 ແມັດເນາະ 20 ແມັດຈ້ຳ 365 ແລ້ວກໍບັນທຶກຄ່າໄວ້ບັດນີ້ເນາະ ດຶງຂຶ້ນຕໍ່ໄປບັດນີ້ ຈົນມັນສຳເລັດພຸ້ນແຫຼະ. ອັນນີ້ແບບຟອມບັນທຶກຄ່າເປັນພາສາຈີນເນາະ ຕົວນີ້ແບບຟອມບັນທຶກຄ່າເປັນພາສາອັງກິດທີ່ເຮົາບັນທຶກໃນມື້ນີ້. 664 ນີ້ຢູ່ໃນເບີ 6 ເນາະ ຈຸດເຮົາເຮັດປັດຈຸບັນຈຸດເບີ 6 ເບີ 6 ເຮົາກໍມາໝາຍໃສ່ນີ້ ນີ້ເບີ 6 ເນາະ ວັນທີ 9 ເດືອນ 7 ຄ່າທີ່ເຮົາໄດ້ຂຽນລົງມາເລື້ອຍໆເນາະ ເຮັດໄປເລື້ອຍໆຈົນສຸດແຫຼະ ຈຸດນີ້ແມ່ນ 25.5 ແມັດ.